ຮີດຢ່າໃຫ້ໝອງ ຄອງຢ່າໃຫ້ເສົ້າ ຮອດມື້ບຸນຫໍ່ເຂົ້າປະດັບດິນແລ້ວ ຢ່າລືມພາກັນເຂົ້າວັດຟັງທຳ ໃສ່ບາດຢາດນ້ຳ ຢ່າລືມພາກັນທຳຄວາມດີອຸທິດຫາພໍ່ແມ່ບັນພະບຸລຸດ ແລະ ພີ່ນ້ອງທີ່ຈາກໄປ. ການໃສ່ບາດຂອງຂ້ອຍໃນມື້ນີ້ກໍຊິມີເຂົ້າຕົ້ມ ເຂົ້າໜົມ ແລະ ກໍໝາກໄມ້ຕາມທີ່ເຮົາສະດວກ ແລະ ນີ້ເປັນມື້ກ່ອນທີ່ຂ້ອຍຈະໄປໃສ່ບາດ ກ່ອນຊິມີເຂົ້າຕົ້ມເຂົ້າໜົມ ຂ້ອຍກໍຊິໄດ້ມາກຽມເຄື່ອງກ່ອນ. ກ່ອນອື່ນໝົດ ຂ້ອຍກໍຊິມາຜ່າໝາກພ້າວກ່ອນ ແລະ ນີ້ເປັນປີທີສອງແລ້ວທີ່ຂ້ອຍມາເຮັດເຂົ້າຕົ້ມເຂົ້າໜົມ. ປົກກະຕິແລ້ວຂ້ອຍບໍ່ໄດ້ຢູ່ບ້ານຫັ້ນນະ ມີແຕ່ເອື້ອຍເພິ່ນຢູ່ບ້ານ ເພິ່ນກໍຊິຊື້ເອົານຳເຂົາເຈົ້າທີ່ມາຂາຍຢູ່ຕາມບ້ານນັ້ນເອົາ. ກ່ອນຊິເປັນກ້ອນເຂົ້າໜົມກ້ອນໜຶ່ງກໍໃຊ້ເວລາຢູ່ດົນເຕີບ. ຂ້ອຍຫໍ່ເຂົ້າໜົມມື້ນີ້ກໍຊິມີນ້ອງສາວເພິ່ນມາຫໍ່ຊ່ອຍສອງຄົນແຕ່ເຊົ້າຈຳຄ່ຳເລີຍ. ຫຼັງຈາກຜ່າໝາກພ້າວແລ້ວ ຂ້ອຍກໍຈະເອົາຕອງມາລົນໄຟກ່ອນເນາະທຸກຄົນ ເພື່ອເວລາເອົາໄປຫໍ່ຕອງຈັ່ງບໍ່ໄດ້ແຕກ. ຕອງນີ້ແມ່ນບໍ່ໄດ້ຊື້ ນ້ອງສາວເພິ່ນເອົາມາແຕ່ສວນ ມີແຕ່ໃບໃຫຍ່ໆງາມໆ. ຫໍ່ເຂົ້າໜົມມື້ນີ້ກໍຊິໄດ້ຫໍ່ຢູ່ຮ້ານເນາະທຸກຄົນ ເພາະວ່າຫໍ່ໄປນຳ ຂາຍເຄື່ອງໄປນຳ ຫົວຫຍຸ້ມຫົວຫຍອງໝົດມື້ເລີຍ. ຫຼັງຈາກລົນຕອງແລ້ວ ເຮົາກໍຈະມາຕັດສົ້ນຕັດຫົວລຽງຕອງໃຫ້ເປັນລະບຽບ ເວລາເຮົາຫໍ່ຈຶ່ງບໍ່ຫຍຸ້ງຍາກ. ແຕ່ເສຍດາຍທຸກຄົນ ມື້ນີ້ນ້ອງສາວເພິ່ນຈີກຕອງນ້ອຍໂພດ ຫໍ່ບໍ່ຄ່ອຍງາມປານໃດ. ແລະແລ້ວຂ້ອຍກໍຈະມາໂຊສະເຕັບການຜ່າເອົານ້ຳໝາກພ້າວ. ເຮັດໃຈເຂົ້າໜົມມື້ນີ້ກໍຊິໄດ້ໃຊ້ໝາກພ້າວຢູ່ສາມໜ່ວຍ. ໝາກພ້າວທີ່ຂ້ອຍໃຊ້ເຮັດໃຈເຂົ້າໜົມໃນມື້ນີ້ກໍຄືໝາກພ້າວນ້ຳຫອມນະທຸກຄົນ. ນ້ຳມັນເວລາກິນນະຫອມໆແຊບອີກ. ມັກສຸດເວລາເຮັດເຂົ້າໜົມນີ້ກໍແມ່ນຕອນຂູດໝາກພ້າວນີ້ແຫຼະທຸກຄົນ ເຮັດໃຫ້ຕົວເອງຄິດໄປເຖິງຕອນຍັງນ້ອຍ ຄິດເຫັນຕອນທີ່ເພິ່ນເອົາໝາກພ້າວມາຂູດແລ້ວຄັ້ນເອົານ້ຳກະທິຫັ້ນນະທຸກຄົນ. ໂອ້ຍ ເປັນອີ່ຫຍັງທີ່ຄັກ. ແຕ່ມາປັດຈຸບັນນີ້ກໍບໍ່ຄ່ອຍເຫັນແລ້ວນະທຸກຄົນ ສ່ວນຫຼາຍເຂົາເຈົ້າກໍຊິຊື້ເອົາແບບສຳເລັດຮູບເລີຍ ເວລາຢາກໄດ້ນ້ຳກະທິ. ແລະແລ້ວຂ້ອຍກໍຈະມາປະສົມແປ້ງໃຫ້ທຸກຄົນເບິ່ງເລີຍ 1 ຕໍ່ 2 ແປ້ງເຂົ້າໜຽວສອງ ແລ້ວກໍແປ້ງເຂົ້າເຈົ້າໜຶ່ງ ແລ້ວກໍຕາມດ້ວຍເກືອໜ້ອຍໜຶ່ງ ແລ້ວກໍນ້ຳຕານລົງໄປເລີຍ. ແລ້ວກໍສິ່ງທີ່ຂາດບໍ່ໄດ້ນັ້ນກໍຄືນ້ຳນະທຸກຄົນ ຖ້າບໍ່ມີນ້ຳກໍຄັ້ນກໍຄືຊິບໍ່ໄດ້ຫັ້ນນະ. ແລ້ວຂ້ອຍກໍຊິເອົານ້ຳໝາກພ້າວໃສ່ນຳໜ້ອຍໜຶ່ງ ເພື່ອໃຫ້ມັນມີລົດຊາດທີ່ຫອມ. ການໃສ່ນ້ຳຂອງຂ້ອຍກໍຊິກະໆເອົາເລີຍນະທຸກຄົນ ເບິ່ງວ່າມັນຄັ້ນໄດ້ແລ້ວມັນບໍ່ໜຽວເນີນນານ. ແລ້ວຂ້ອຍກໍຈະໃຊ້ນ້ອງສາວເທົ່ານ້ຳໃຫ້ເປັນບາດເປັນບາດເນາະທຸກຄົນ ໃສ່ບາດດຽວບໍ່ໄດ້ ຢ້ານມັນນ້ຳມັນຫຼາຍແລ້ວມັນຄັ້ນບໍ່ໄດ້ຫັ້ນນະ. ລືມບອກໄປທຸກຄົນ ກ່ອນເຮົາຊິຄັ້ນຫັ້ນນະ ເວລາເຮົາປະສົມແປ້ງໃຫ້ຄົນແປ້ງເຂົ້າກັນກ່ອນເດີ ບໍ່ຊັ້ນແລ້ວມັນຊິເປັນກ້ອນໃຜກ້ອນມັນ. ແລະແລ້ວຂັ້ນຕອນຕໍ່ໄປກໍຄືເອົານ້ຳຕານມາຂົ້ວໃຫ້ມັນເປັນນ້ຳກ່ອນນະທຸກຄົນ. ແລ້ວເຮົາກໍຈະໃຊ້ໄຟອ່ອນກຽວ ນ້ຳຕານເຮົາຊິມີສີງາມ ແລ້ວກໍບໍ່ຂົມ. ເວລາເຮົາຂົ້ວນ້ຳຕານນັ້ນ ໃຫ້ເອົານ້ຳໃສ່ນຳໜ້ອຍໜຶ່ງ ເພື່ອໃຫ້ມັນເປັນນ້ຳ. ແຕ່ມື້ທີ່ຂ້ອຍເຮັດນະທຸກຄົນ ຂ້ອຍເຮັດຜິດສູດ ຄືຂ້ອຍຂົ້ວນ້ຳຕານແລ້ວມັນຍັງເປັນກ້ອນຢູ່ ແລ້ວຂ້ອຍກໍຊິນຳເອົາໃຈໝາກພ້າວນະມາລົມ ແລ້ວມັນຄົນ ແລ້ວມັນຄົນບໍ່ໄປບາດນີ້. ແລະແລ້ວຂ້ອຍກໍຈະໄດ້ເອົານ້ຳມາໃສ່ຫັ້ນແຫຼະທຸກຄົນ ຄືມັນຄົນແລ້ວມັນຄົນບໍ່ໄປຫັ້ນນະ ນ້ຳຕານເປັນກ້ອນຢູ່. ເວົ້າມາແລ້ວຢາກຫົວຂວັນເຈົ້າຂອງ. ອັນນີ້ບໍ່ທຸກຄົນ ທີ່ເຂົາເຈົ້າວ່າອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້. ນີ້ກໍເປັນເທື່ອທີສອງທີ່ຂ້ອຍເຮັດນີ້. ປີກາຍຂ້ອຍເຮັດນະເອື້ອຍ ຂ້ອຍວ່າແຊບແຮງ ປີນີ້ຂ້ອຍກໍເລີຍຂຶ້ນໜ້າຢາກເຮັດອີກ. ມີແຕ່ລໍຖ້າເອົານ້ຳໃສ່ ແລ້ວໃຫ້ນ້ຳມັນຟຸດ ແລ້ວໃຫ້ນ້ຳຕານລະລາຍ ແລະແລ້ວຕອນຂົ້ວໃຈໝາກພ້າວ ຂ້ອຍໄດ້ຫຍິບເກືອໃສ່ນຳໜ້ອຍໜຶ່ງ ຫວານກັບເຄັມຕັດກັນ ມັນຈຶ່ງຄ່ອຍແຊບ. ແລະແລ້ວໜ້າຕາຕອນນ້ຳຕານລະລາຍທຸກຄົນ ກໍຊິປະມານນີ້ ສີສັນເປັນຕາໜ້າກິນ. ຫຼັງຈາກທີ່ຂົ້ວແລ້ວ ເຮົາກໍເອົາມາພັກໃຫ້ມັນເຢັນກ່ອນເນາະທຸກຄົນ ແລ້ວເຮົາກໍກຽມເຄື່ອງຫໍ່ໄວ້ເລີຍ. ຫໍ່ເຂົ້າໜົມໃສ່ໃບຕອງ ສຳລັບຂ້ອຍແມ່ນບໍ່ຍາກເລີຍທຸກຄົນ ຄືຂ້ອຍເຫັນເອື້ອຍເຫັນອ້າຍຫໍ່ມາແຕ່ນ້ອຍນະ ຂ້ອຍກໍຮຽນມາແລ້ວກໍເປັນມາເລີຍ. ແຕ່ນ້ອຍມາຈົນຮອດປັດຈຸບັນນີ້ ຂ້ອຍຍັງບໍ່ຮູ້ຕັ້ງຊື່ເຂົ້າໜົມນີ້ເລີຍ. ຂ້ອຍຮູ້ແຕ່ວ່າເຂົ້າໜົມສາມແຈທີ່ມີໃຈໝາກພ້າວ. ໃຜຮູ້ກໍຄອມເມັນບອກກັນແດ່ເດີ ເຂົ້າໜົມທີ່ຂ້ອຍຫໍ່ຢູ່ນີ້ ເຂົາເຈົ້າຮ້ອງເຂົ້າໜົມຫຍັງ. ເຂົ້າໜົມສາມແຈນີ້ເຂົາເຈົ້າໃສ່ຫຼາຍແນວນະທຸກຄົນ ໃຈມັນ ບາງຄົນເຂົາເຈົ້າກໍຊິໃສ່ຖົ່ວເຫຼືອງ ແລ້ວກະສາຄູລົງໄປ. ຄ່າເສຍຫາຍຂອງການເຮັດເຂົ້າໜົມໃນມື້ນີ້ກໍຊິໝົດຢູ່ປະມານ 60 ປາຍພັນທຸກຄົນ ແລ້ວຈະໄດ້ເຂົ້າໜົມຢູ່ປະມານ 70 ຫາ 80 ກ້ອນນະທຸກຄົນ. ແລະແລ້ວຫຼັງຈາກທີ່ເຮົາຫໍ່ແລ້ວ ເຮົາກໍຊິເອົາມາໃສ່ຊຶ້ງເລີຍນະ. ຕອນໜຶ້ງນັ້ນໃຊ້ໄຟແຮງໄດ້ເລີຍນະທຸກຄົນ ເພື່ອໃຫ້ເຂົ້າໜົມມັນສຸກໄວ ແລ້ວກໍບໍ່ຮາດອີກ. ແຕ່ໃດໆແລ້ວຂ້ອຍລືມຖ່າຍຕອນທີ່ເຂົ້າໜົມສຸກມາໃຫ້ທຸກຄົນເບິ່ງ ຄືສີສັນ ແລະໜ້າຕາຄືເປັນຕາແຊບແຮງ.